Ooh, it's gonna be a good one. ມື້ນີ້ເຮົາຊິເວົ້າກ່ຽວກັບເງິນ. Yes. ໂອເຄ ສົມມຸດວ່າ ຄິດດີໆ ຖ້າເຂົາເອົາເງິນ 86,400 ຫຼຽນ US ດອລາ ໃຫ້ທ່ານຕອນນີ້ເປັນເງິນສົດເປັນກ້ອນ ທ່ານຈະຮູ້ສຶກແນວໃດ? Wow, right? It's gonna be super amazing. And ລອງຄິດເບິ່ງ ສົມມຸດເຮົາຈິນຕະນາການເບິ່ງ ຂ້ອຍເອົາເງິນໃຫ້ທ່ານເປັນເງິນສົດ ໃສ່ຖົງໃຫຍ່ໆເປັນກ້ອນ ເປັນເງິນ ເປັນຕັບ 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 86,400 ຫຼຽນ. ແລ້ວຫຼັງຈາກເຮົາສົມມຸດເບິ່ງວ່າເລື່ອງບໍ່ດີໜ້ອຍໜຶ່ງ ສົມມຸດເຮົາຍ່າງອອກຈາກໄປ ຫຼັງຈາກເຮົາໃຫ້ທ່ານແລ້ວ ທ່ານຍ່າງອອກຈາກເຮືອນຫຼັງນີ້ໄປ ແລ້ວກໍມີເດັກນ້ອຍຄົນໜຶ່ງ ມີໂຈນ ມີຄົນນິໄສບໍ່ດີຄົນໜຶ່ງແລ່ນມາ ແລະ ຈັບ 10 ຫຼຽນ ກໍມີໃບ 10 ຫຼຽນ ມັນປິວອອກມາ ແລ້ວເດັກນ້ອຍຈັບໄປ ແລ້ວກໍແລ່ນໜີ. ແລ້ວເພາະວ່າທ່ານຖືເງິນເປັນກ້ອນຫຼາຍຢູ່ ແລ້ວມັນໜັກ ສົມມຸດຖ້າວິທີດຽວທີ່ທ່ານຈະໄປຈັບເດັກນ້ອຍຄົນນັ້ນ ເອົາເງິນ 10 ຫຼຽນ ແມ່ນຕ້ອງຖິ້ມ 86,390 US ດອລາລົງພື້ນ ແລ້ວກໍແລ່ນໄປຈັບເດັກນ້ອຍຄົນນັ້ນ ທ່ານຈະຍອມເຮັດບໍ່? Huh, of course not, right? ບໍ່ມີໃຜຊິຜີບ້າຖິ້ມເງິນ 86,390 ດອລາ ເພື່ອໄປເອົາເງິນ 10 ຫຼຽນດອລາກັບເດັກນ້ອຍທີ່ລັກເຮົາ right? ມັນເປັນ logic ມັນເປັນໃຊ້ເຫດໃຊ້ຜົນທີ່ຄິດມາດີໆ. ແຕ່ສົມມຸດຖ້າຂ້ອຍບອກທ່ານລະ ແຕ່ລະມື້ມີຄົນໃຫ້ທ່ານ 86,400 ແຕ່ບໍ່ແມ່ນ US ດອລາ ແມ່ນວິນາທີ. Yes. ທຸກໆມື້ທີ່ເຮົາຕື່ນຂຶ້ນມາ ມື້ໜຶ່ງ 24 ຊົ່ວໂມງ ເຮົາມີ 86,400 ວິນາທີ. Sorry ບໍ່ໄດ້ເວົ້າເລື່ອງເງິນແລ້ວ. 86,400 ວິນາທີ. ແລ້ວເຮົາລອງຄິດເບິ່ງ ສົມມຸດຖ້າມີຜູ້ໃດຜູ້ໜຶ່ງມາເຮັດໃຫ້ເຮົາຮູ້ສຶກບໍ່ດີໃຈ ບາງເທື່ອເຮົາຍ່າງອອກໄປແລ້ວມີຜູ້ຊາຍຜູ້ໜຶ່ງຍ່າງຕຳເຮົາ ຫຼືວ່າເຮົາຍ່າງອອກໄປແລ້ວມີຄົນນິໄສບໍ່ດີດ່າເຮົາ ໃຊ້ປະມານ 10 ວິນາທີ ເວົ້າຄຳບໍ່ມ່ວນໃຫ້ເຮົາຟັງ ຫຼືວ່າອ່ານຄອມເມັນບາງສິ່ງບາງຢ່າງ ຫຼືວ່າເຮົາເບິ່ງຮູບບາງສິ່ງບາງຢ່າງ 10 ວິນາທີ ແລ້ວເຮົາຮູ້ສຶກບໍ່ດີ ເຮົາຊິຍອມຖິ້ມເວລາທີ່ເຫຼືອໃນມື້ນັ້ນຊື່ໆບໍ່? Of course not, right? ແຕ່ວ່າຫຼາຍຄັ້ງຫຼາຍເທື່ອ ເຮົາສັງເກດໄດ້ ເຮົາເຈີບາງສິ່ງບາງຢ່າງແຄ່ 10 ວິ ມັນກໍສາມາດເຮັດໃຫ້ເຮົາຮູ້ສຶກບໍ່ດີທັງໝົດມື້ໄດ້. ຍ້ອນວ່າຫຍັງ? ຍ້ອນເຮົາລືມໃຊ້ເຫດໃຊ້ຜົນ ເຮົາໃຊ້ຄວາມຮູ້ສຶກຫຼາຍໂພດ. ຄວາມຮູ້ສຶກເປັນສິ່ງທີ່ດີ ຄວາມຮູ້ສຶກເປັນສິ່ງທີ່ເຮົາຮູ້ສຶກ ຄວາມຮູ້ສຶກເປັນສິ່ງທີ່ເຮັດໃຫ້ເຮົາມີຄວາມສຸກ. ແຕ່ບາງຄັ້ງເຮົາກໍຈົ່ງຢ່າລືມວ່າ 86,400 ເຮົາມີທາງເລືອກທີ່ຈະໃຊ້. ສະນັ້ນເທື່ອໜ້າຖ້າມີຄົນເຮັດໃຫ້ເຮົາຮູ້ສຶກບໍ່ດີ 10 ວິ ຫຼືເປັນ 100 ວິກໍໄດ້ ເຮົາຊິຍອມຖິ້ມເວລາທີ່ເຫຼືອຂອງເຮົາບໍ່? ເຮົາມາພາລອງກັນຄິດເບິ່ງ 86,400 ວິນາທີ ທ່ານຈະໃຊ້ເພື່ອຫຍັງ? Think about it.